ະ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວນະ. ມື້ນີ້ເຮົາຊິໄປບຸນບັ້ງໄຟກັນທຸກຄົນ ບຸນປະຈຳປີເນາະ ຂອງເດືອນ 6 ເນາະ ບຸນບັ້ງໄຟນະ. ມາຮັບເອົາປ້າກັບລຸງເນາະ ເພາະວ່າປ້າກັບລຸງຊວນໄປ ເພາະວ່າລຸງລາວເປັນຄົນເຮັດບັ້ງໄຟ ລາວໄປຈູດນະທຸກຄົນ. ໄປເດີ ໄປເດີ ໄປຫຼິ້ນກັນ. ໂອ້ ຜູ້ພໍ່ລາວຊິເອົາສາດມາປູທາງຫຼັງກະບະລົດ ໄປຫຼາຍຄົນເຕີບນະ ຄື 10 ປາຍຄົນນະ. ນີ້ ໄປກັບປ້ານີ້ທຸກຄົນ ແລ້ວບັ້ງໄຟ ເລືອກຈູດ ເອີ ຈູດເອງບໍ່? ເຮົາກຳລັງຊິອອກໄປນະ. ໄປ ໄປ ໄປທ່ຽວບຸນບັ້ງໄຟ. ມາຮອດເຮືອນພໍ່ໃຫຍ່ບ້ານເພິ່ນແລ້ວທຸກຄົນເດ້ ຮອດບ້ານເພິ່ນແລ້ວ ຮອດບ້ານຈູດບັ້ງໄຟ. ໃຜຊິໄປຈູດ ບັ້ງໄຟເພິ່ນມາໄດ້ນີ້ໄດ້ ມາຫາຂ້ອຍແດ່ ມາຫາຂ້ອຍແດ່ ຈານບັ້ງໄຟເພິ່ນມາ ຍັງຢູ່ໃນເຮືອນເພິ່ນເນາະ ເຮົາບໍ່ທັນໄດ້ລົງວັດເນາະ. ເອົານ້ອຍໆ ກໍຕຽມບັ້ງໄຟຊິໄປຈູດ ຈູດເປັນບໍ່ລະ? ຮະ? ໂອ້ ຈັກອັນແຫຼະຮະ? ສີ່ອັນບໍ່? ໂອ້ ຕອນນີ້ເຮົາກະກຳລັງຊິລົງວັດນະທຸກຄົນ ລົງໄປເບິ່ງເພິ່ນຟ້ອນແຫ່ຈູດບັ້ງໄຟນະ. ບ້ານເຂົາເຈົ້າກະໃຫຍ່ໆ ນະທຸກຄົນ ນີ້ ບຸນບັ້ງໄຟ ວັດໄຊມົງຄົນ ວັດໄຊມົງຄຸນ. ບັນຍາກາດໃນງານທຸກຄົນ ເຂົາເຈົ້າເຕັ້ນນະທຸກຄົນ ນີ້ ເຫັນນະ. ແດດ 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 ແດດນີ້ ເຈົ້າກໍບໍ່ມີ ບໍ່ຮ້ອນແດດເລີຍເນາະ ມ່ວນເນາະ. ໂອ້ ພໍ່ໃຫຍ່ ໃຫ້ນັ່ງເບິ່ງບັ້ງໄຟເປັນແຖວຢູ່. ລຸງກຳລັງຊິກຽມສະຖານທີ່ຈູດບັ້ງໄຟນະທຸກຄົນນີ້ເນາະ. ມາ ຜູ້ເຖົ້າຜູ້ແກ່ນາຍບ້ານເພິ່ນກໍລົງມາກຽມສະຖານທີ່ເນາະ ໃຫ້ພວກເຮົາຈູດບັ້ງໄຟນີ້ ນີ້ແມ່ນບ່ອນເພິ່ນຂຶ້ນຈູດບັ້ງໄຟເນາະທຸກຄົນນີ້ ເພິ່ນຕຽມໄວ້ເນາະ. ນີ້ ດຽວເຮົາກໍຊິມາເບິ່ງນຳກັນ ບັ້ງໄຟຊິຂຶ້ນສູງບໍ່ ຫຼືຊິຂຶ້ນບໍ່ສູງນີ້. ເຕັ້ນນຳພໍ່ໃຫຍ່ລະຂໍພາໝໍນີ້ ຫັ້ນ ຫັ້ນ ນີ້ເປັນຕາມ່ວນນະ. ມາ ຊິພາມາເບິ່ງເຂົາເຈົ້າເຕັ້ນພີ່ນ້ອງ ບຸນບັ້ງໄຟນະ ນີ້. ນີ້ ຜູ້ສາວກໍມີແຕ່ຜູ້ງາມໆ ນີ້ ເຫັນບໍ່ ຜູ້ສາວ. ເມື່ອຍຢູ່ບໍ່ເຕັ້ນ? ນີ້ ທີມໝໍ ຕອນນີ້ກຳລັງກຽມຊິເອົາບັ້ງໄຟຂຶ້ນເນາະທຸກຄົນ. ໂອ້ ປ້າ ພໍ່ໃຫຍ່ລາວແຕ່ງໂຕງາມເດີ ໂອ້ ເຫັນວ່າພີ່ນ້ອງ ນີ້ ໂອ້ ຂອງຫຼິ້ນນະ ສະບາຍດີ ໂອ້ ໄດ້ຂອງຫຼິ້ນຫຼາຍ ຄົນຫຼາຍ ຟ້ອນເປັນຕາມ່ວນນຳເພິ່ນ ເຮົາບໍ່ໄດ້ເມົາ ເຮົາເລີຍຟ້ອນບໍ່ໄດ້ນຳເພິ່ນເລີຍ. ກຳລັງກຽມບັ້ງໄຟນະທຸກຄົນ ກຽມຊິຂຶ້ນຈູດເນາະ. ນີ້ ນີ້ ບັ້ງໄຟໄດ໋ນີ້ພີ່ນ້ອງ ນີ້ ມາຖ່າຍເອົານີ້ ສາວເຕັ້ນ ເຕັ້ນ ເຕັ້ນ ເຕັ້ນ. ງາມອີ່ຫຼີເນາະ. ນີ້ນະທຸກຄົນ ນີ້ ເພິ່ນກຳລັງເຕັ້ນຖ້າບັ້ງໄຟຂຶ້ນນະນີ້ທຸກຄົນ. ໃຫ້ລາວເຕັ້ນ ເກີບລາວພັດຫຼັງໄວ້. ບັນຍາກາດພາຍໃນງານທຸກຄົນ. ຈະແມ່ນງາມເນາະ ງາມ ງາມເບິດ ມີແຕ່ຜູ້ງາມໆ ມີແຕ່ຜູ້ໄປລອຍ ມີແຕ່ແກ້ມໄປລອຍເບິດເນາະ. ນີ້ເປັນບັ້ງທີສອງນະທຸກຄົນເນາະ ກຳລັງຊິຂຶ້ນເນາະ. ບັນຍາກາດ ສາວອີກແລ້ວສອງຄົນ ຊິລົງປູດຂີ້ຕົມແລ້ວນີ້. ໂອ້ໂຫ ແດ່ກໍບັ້ງໄຟນະ. ອັນນີ້ເຮັດອີ່ຫຍັງພໍ່ໃຫຍ່ ເອົາໄວ້ທາກັນບໍ່? ບໍ່ ເອົາໄວ້ເຮັດຫຍັງອັນນີ້? ອັນນີ້ບໍ່? ແມ່ນ ເອົາລົງຕົ້ມ ເອົາຄົນລົງບໍ່? ແມ່ນໆ ໂອ້ ຂຶ້ນກະນາທີໄດ້ລົງແລ້ວມື້ນີ້ ແມ່ນບໍ່? ຂອງໃຜບໍ່ຂຶ້ນເອົາລົງນີ້ບໍ່? ແມ່ນໆ ນີ້ເອົາລົງນີ້ນະ ບັ້ງໄຟ ແມ່ນເອົາລົງຂີ້ຕົມບໍ່? ຂຶ້ນກະນາທີລົງ ໂອ້ ດຽວຊິຖ້າເບິ່ງກ່ອນ ບັ້ງໄຟຜູ້ໃດບໍ່ຂຶ້ນແມ່ນໄດ້ນອນຂີ້ຕົມຢູ່ນີ້ນະ ຂຶ້ນບໍ່ຂຶ້ນ ມາເບິ່ງທາງນີ້ ນີ້ຂຶ້ນອີກ ອັນບັ້ງທີສາມເດ້ນີ້ເນາະ ນີ້ເພິ່ນກະຕຽມຍາດໄປເລີຍ. ອັນນີ້ຈະເປັນບັ້ງໄຟທຸກຄົນນີ້ເນາະ ລວມທັງເບິດກະ 17 ບັ້ງເນາະ ບັ້ງໄຟມື້ນີ້ທຸກຄົນ ລວມທັງເບິດມີ 17 ເນາະ ນີ້ ກຳລັງຕຽມເນາະ ຕາເຊຍບັ້ງໄຟນະທຸກຄົນ. ໂອ້ຍ ສະບາຍດີພໍ່ ມ່ວນເນາະປີນີ້ເນາະ ມ່ວນອີ່ຫຼີປີນີ້. ໂດຍ ໂດຍ ອ້າວ ຕົວນີ້ຄືສູງທຸກຄົນ ໂອ້ ປ້າ ໄປໄກອີ່ຫຼີ ໂອ້ ງາມອີ່ຫຼີເນາະ. ເຕັ້ນ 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 ເອີຍ ຈະແມ່ນງາມເນາະ ງາມອີ່ຫຼີ. ມານີ້ ຄົນແຮງຫຼາຍທຸກຄົນ ມານີ້ເນາະ. ນີ້ ເຈົ້າຫຼິ້ນຂີ້ຕົມ. ໂອ້ໂຫ ໂອ້ ເອົາ ບັ້ງໄຟບໍ່ຂຶ້ນໄດ້ນອນຕົມແລ້ວເນາະ ບາດນີ້ ເອົາ. ເອົາ ຍັງໃຜບາດນີ້? ເອົາ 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 ບາດນີ້ ບັ້ງໄຟບໍ່ຂຶ້ນໄດ້ລົງຕົມບາດນີ້ ເອົາ. ເອົາ ເອົາ ລຸກ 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 ລຸກໄດ້ບໍ່ບາດນີ້? ປາໂທ້ ໂອ້ ເອີຍ ມ່ວນ ມຸກໄປຫຼິ້ນນຳເຂົາເຈົ້າ. ມ່ວນເນາະປີນີ້ເນາະ. ໂດຍ ໂອ້ ເອົາ ຄັກເປັນຄັກເລີຍເນາະບາດນີ້. ໂອ້ ບັນຍາກາດໃນງານເນາະທຸກຄົນ. ເບື້ອງເບິດ ເຫັນບໍ່? ບອກວ່າໃຫ້ມານຳ ເຫັນບໍ່? ບອກໄວ້ຄືນແລ້ວ. ນີ້ ພີ່ນ້ອງເຂົາເຈົ້າມ່ວນຊື່ນ ມີແຕ່ຂີ້ຕົມເລີຍນີ້ທຸກຄົນນີ້ ວ່າ ຕອນນີ້ເຮົາກະຈູດບັ້ງໄຟແລ້ວລຽບຮ້ອຍເນາະ ເພິ່ນກະຊິໄປພາກັນແຫ່ອອກເມືອພຸ້ນເດ້ທຸກຄົນ. ຕອນນີ້ກະເປັນບັນຍາກາດເຮົາຊິໄດ້ອອກເມືອເນາະ ພຸ້ນເດ້ ເພິ່ນກະແຫ່ອອກເມືອ ເພາະວ່າຈູດບັ້ງໄຟແລ້ວລຽບຮ້ອຍແລ້ວນະທຸກຄົນເນາະ. ຕອນນີ້ພວກເຮົາກະຊິໄດ້ອອກເມືອແລ້ວເນາະທຸກຄົນ ເພາະວ່າເສັດສິ້ນກະງານບຸນຈູດບັ້ງໄຟເນາະ ຈູດບັ້ງໄຟແລ້ວລຽບຮ້ອຍ ເຮົາກະຊິໄດ້ອອກເມືອ. ນີ້ ເສື້ອຄຳແກ້ວອີກ ຫາເສື້ອເດີນີ້ ເພິ່ນ ຊາວບ້ານຫຍັງເພິ່ນກະຂຶ້ນມາເບິດແຫຼະ ແລ້ວແຕ່ວັດເນາະ ມາແຕ່ບຸນບັ້ງໄຟ ແລ້ວກະປ້າກັບລຸງເຮັດເຂົ້າປຸ້ນສູ່ກິນຄົນນີ້. ວ້າວ ເຕັມໝໍ້ເລີຍນະ. ໂອ້ ພໍ່ຄົວກັບແມ່ຄົວ ຄືປ້າກັບລຸງເຮົາ ຂ້າກິນຢ່າງດຽວແລ້ວມື້ນີ້. ແຕ່ບຸນກະພໍດີຝົນຕົກຮອດເຮືອນ ນີ້ຜັກກະ ໂອ້ ຄົບເຄື່ອງມື້ນີ້. ມາເດີ ກິນນຳກັນຄົນ. ນີ້ຜັກຄົບເຄື່ອງເລີຍຜັກ. ຕີນໄກ່ ໃສ່ຕີນທຸກຄົນ ນີ້ ແຊບໆນຳກັນມື້ນີ້ ອາຫານແລງ. ຖ້ວຍບັກໃຫຍ່ ປາກະຖ້ວຍບັກໃຫຍ່ພຸ້ນ. ໂອ້ ກິນ ກິນ ກິນເດີພີ່ນ້ອງ. ມາແຕ່ບຸນບັ້ງໄຟ ຫິວເຂົ້າ ມາກິນເຂົ້າປຸ້ນຢູ່ເຮືອນນີ້. ກິນກັບເຂົ້າເພນຫັ້ນແຫຼະ ຕອນແລກມັນຈະກິນນັ້ນເລີຍ. ເພາະວ່າຕອນແລກກໍມີແຕ່ເຂົ້າປຸ້ນບໍ່ຢາກ ຄົນຫຼາຍບໍ່? ອັນນີ້ຄົນກໍຫຼາຍແດ່ ບໍ່ເປັນກິນນະ ຄົນຫຼາຍ. ມາເລີຍ. ບໍ່ໄປເປັນຫຍັງດອກ ເຂົ້າໄປທາງນີ້ ບໍ່ ມັນເປັນຫີນໂຊຟາເດ້ ມັນກະ ທາງມັນບໍ່ລຽບປານໃດ ແຕ່ວ່າມັນບໍ່ໄກດອກ. ກໍໄປໄດ້ ບໍ່ຈັກຊິວ່າມັນຈະທາງໃດ ບໍ່ຄ່ອຍໄປ ຫາກໍໄປເລື້ອຍໆ. ຖ້າມັນຢູ່ຫ້ອງມັນກໍຕິດໃຈກ່ອນແລ້ວນະ ບໍ່ຄື ນເຂົາເຈົ້າໃຫຍ່ເດ້ ບ້ານເຂົາເຈົ້າກໍໃຫຍ່ດີ ກວ້າງ ບ້ານຫຼາຍຫຼັງຄາເນາະ. ບໍ່ແມ່ນ 200 ບໍ່ 200 ປາຍ ຊິໄປຫຼັງຄາເນາະ. ໃນບ້ານເຂົາເຈົ້າກໍ ມັນກໍເປັນຊອຍ ເປັນຊອຍ ເຂົາເຈົ້າເຮັດທາງນະ ມັນກໍສະອາດສະອ້ານຢູ່ ມັນໄປຢູ່ບ້ານເຂົາ. ບ້ານເປັນທີ່ໃຫຍ່ເນາະ ມັນຂຶ້ນກັບເມືອງບໍ່ຈຽງເນາະ. ບ້ານນ້ອຍຫາເມືອງເຮົາງາມເນາະ. ມາພີ່ນ້ອງ ຫິວເຂົ້າ. ຕອນນີ້ຝົນຕົກລິນເລີຍທຸກຄົນ. ຢູ່ທາງໄທຕົກຄືກັນຢູ່ບໍ່? ຕອນນີ້ກໍທາງລາວນີ້ຝົນຕົກລິນເລີຍລະ ຕັ້ງແຕ່ເວັນພຸ້ນ ແຕ່ 12 ໂມງ.